ຍິ່ງແອັດປັດຈຸບັນຖືວ່າແພງແລ້ວເນາະ, ແຕ່ຖ້າບໍ່ຮູ້ສອງສິ່ງນີ້ເນາະ, ເຈົ້າຈະຈ່າຍຂຶ້ນແພງອີກເຖິງ 40%ເນາະ. ອັນທີໜຶ່ງກໍຄືການຍິງເວັ້ນຈາກຄ່າທຳນຽມອັນ Apple 30% ເນາະ, ແລ້ວກໍຄ່າແວັດອີກ 10% ລວມກັນເປັນ 40% ເນາະ. ຈະມາໃຫ້ເບິ່ງເນາະວ່າບັນຊີທຳມະດາກັບບັນຊີງົດແວັດມັນຕ່າງກັນຈັ່ງໃດເນາະ. ອັນນີ້ກໍຄືບັນຊີທົ່ວໄປທີ່ວ່າບໍ່ໄດ້ງົດແວັດເນາະ. ຕົວຢ່າງກໍຄືເຮົາຍິງຢູ່ 90 ຫຼຽນເນາະ, ເຮົາຈະລວມຈ່າຍແວັດ 10% ກໍຄືຖືກຢູ່ 9 ຫຼຽນເນາະ, ລວມເປັນ 99 ຫຼຽນແມ່ນບໍ່? ມາເບິ່ງບາດນີ້ ມາເບິ່ງບັນຊີທີ່ວ່າງົດແວັດເນາະ. ບັນຊີງົດແວັດ ຖ້າເຮົາຍິງຢູ່ 90 ເຮົາກໍຊິຈ່າຍ 90. ເວົ້າງ່າຍໆ ກໍຄືເຮົາຍິງເທົ່າໃດມັນກໍຊິຕັດເທົ່ານັ້ນເນາະ, ມັນຈະບໍ່ຕັດເກີນແນ່ນອນເນາະ. ແບບນີ້ແຫຼະຈຶ່ງເອີ້ນວ່າບັນຊີງົດເນາະທຸກຄົນ. ແລ້ວຖາມວ່າຕັ້ງບັນຊີງົດ ມັນຈະມີຜົນຫຍັງບໍ່? ມັນຈະມີບັນຫາຫຍັງຕາມມາບໍ່? ອັນນີ້ຮັບປະກັນເລີຍເນາະ, ມັນຈະບໍ່ມີບັນຫາໃດໆເນາະ. ຂ້ອຍຮັບປະກັນໃຫ້ ແລ້ວກໍປຶກສາໄດ້ເນາະ, ຫຼັງຈາກທີ່ຂ້ອຍສ້າງໃຫ້ເນາະ. ຖ້າຄົນໃດສົນໃຈຢາກຈະສ້າງເນາະ ກໍທັກເຂົ້າມາສອບຖາມໄດ້ເນາະ. ສຳລັບ 10 ຄົນທີ່ທັກເຂົ້າມາເນາະ ຈະມີເປີເຊັນຫຼຸດໃຫ້ພ້ອມເດີ. ສົນໃຈທັກເຂົ້າມາເລີຍ.